ວງໄຊຍະບູລີຮ່ວມງານການາໂບຮາລອງ 2024 ປະຕິບັດຕາມໜັງສືເຊີນຂອງຄະນະກຳມະການປົກຄອງນະຄອນຮາລອງ ແຂວງກວາງນິງ ສສ ຫວຽດນາມ ສະບັບເລກທີ 866/CTVP ລົງວັນທີ 1 ມິຖຸນາ 2024 ເຈົ້າແຂວງໄຊຍະບູລີ ຈຶ່ງໄດ້ອອກຂໍ້ຕົກລົງແຕ່ງຕັ້ງພະນັກງານໃຫ້ເຂົ້າຮ່ວມງານການາໂບຮາລອງ 2024 ຢູ່ແຂວງກວາງນິງ ສສ ຫວຽດນາມ ໃນລະຫວ່າງວັນທີ 24 ຫາວັນທີ 30 ເມສາ 2024 ເຊິ່ງນຳພາທີມງານໂດຍທ່ານ ເພັດພິໄສ ສູນວິໄລ ຮອງເຈົ້າແຂວງໄຊຍະບູລີ, ທ່ານນາງ ບົວຈັນ ພັນທະວົງ ຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງ, ມີຫົວໜ້າຂະແໜງການ, ກອງວິຊາການຂອງພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງ, ນັກສະແດງສິລະປະວັນນະຄະດີຂອງພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ແລະ ຕາງໜ້າພະແນກການຕ່າງປະເທດຂອງແຂວງ, ຜູ້ແປພາສາເຂົ້າຮ່ວມທັງໝົດ 22 ທ່ານ. ຄະນະທີມງານຂອງແຂວງໄຊຍະບູລີໄດ້ອອກເດີນທາງຈາກແຂວງໄຊຍະບູລີວັນທີ 24 ຮອດນະຄອນຮາລອງວັນທີ 25 ໂດຍໄດ້ຮັບການຕ້ອນຮັບຢ່າງອົບອຸ່ນຈາກທ່ານນາງ ອຸທິ ມາຍແອງ ຮອງເລຂາຄະນະພັກນະຄອນຮາລອງ ພ້ອມຄະນະ. ວັນທີ 26 ຄະນະສະແດງສິລະປະຂອງແຂວງໄຊຍະບູລີ ໄດ້ເຂົ້າຮ່ວມຝຶກຊ້ອມການສະແດງນຳຂະບວນລວມຂອງຄະນະຮັບຜິດຊອບຈັດງານ, ສ່ວນຄະນະນຳຂອງແຂວງ ແລະ ທີມງານຂອງພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ແມ່ນໄດ້ທ່ຽວຊົມນະຄອນຮາລອງ, ເຂົ້າຢ້ຽມຄຳນັບທ່ານນາງ ຫງວຽນ ທີແຮງ ຮອງປະທານຄະນະກຳມະການປະຊາຊົນແຂວງກວາງນິງ ທີ່ຫ້ອງຮັບຮອງຄະນະກຳມະການປົກຄອງປະຊາຊົນແຂວງກວາງນິງ ແລະ ເຂົ້າຮ່ວມກອງປະຊຸມພົບປະກັບຂະແໜງການທີ່ກ່ຽວຂ້ອງຂອງແຂວງກວາງນິງ ເຊັ່ນ ພະແນກວັດທະນະທຳ ແລະ ກິລາ, ພະແນກທ່ອງທ່ຽວ ແລະ ພະແນກຖະແຫຼງຂ່າວ ແລະ ການສື່ສານ. ວັນທີ 27 ຄະນະນຳນະຄອນຮາລອງ ໄດ້ນຳພາທີມງານແຂວງໄຊຍະບູລີທ່ຽວຊົມອ່າວຮາລອງ, ຝຶກຊ້ອມການສະແດງຮ່ວມກັບຄະນະຈັດງານ. ວັນທີ 28 ຄະນະນຳນະຄອນຮາລອງ ໄດ້ນຳພາທີມງານແຂວງໄຊຍະບູລີ ທ່ຽວຊົມສວນສະໜຸກ ແລະ ຂີ່ກະເຊົ້າລອຍຟ້າ. ຕອນຄ່ຳເຂົ້າຮ່ວມງານລ້ຽງຕ້ອນຮັບທາງການ. ຈາກນັ້ນແມ່ນເຂົ້າຮ່ວມພິທີເປີດງານການາໂວຮາລອງ 2024 ຄັ້ງທີ 17 ເຊິ່ງແມ່ນງານເປີດລະດູການທ່ອງທ່ຽວຂອງຄະນະຮາລອງ. ສຳລັບແຂກຖືກເຊີນໃນຄັ້ງນີ້ ນອກຈາກແຂວງໄຊຍະບູລີແລ້ວ ຍັງມີແຂວງຫົວພັນ, ຜູ້ແທນຈາກສູນກາງຫວຽດນາມ, ກະຊວງທີ່ກ່ຽວຂ້ອງ, ຜູ້ຕາງໜ້າສະຖານທູດລາວ, ໄທ, ອາເມລິກາ, ມຽນມາ, ຈີນ, ກຳປູເຈຍ ປະຈຳ ສສ ຫວຽດນາມ ແລະ ມວນຊົນເຂົ້າຮ່ວມຊົມຢ່າງຄັບຄາໜາແໜ້ນ, ຄຶກຄື້ນ, ຍິ່ງໃຫຍ່ອະລັງການ. ສ່ວນການພົບປະລະຫວ່າງຜູ້ແທນແຂວງໄຊຍະບູລີ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບຄະນະຜູ້ແທນແຂວງກວາງນິງ ສສ ຫວຽດນາມນັ້ນ ແມ່ນທັງສອງຝ່າຍໄດ້ລາຍງານສະພາບການພັດທະນາເສດຖະກິດສັງຄົມຂອງແຂວງຕົນໃຫ້ກັນໄດ້ຮັບຊາບ, ເຊິ່ງທັງສອງຝ່າຍໄດ້ເຫັນດີໃຫ້ມີການສ້າງຕັ້ງສາຍພົວພັນແຮກສ່ຽວລະຫວ່າງພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງໄຊຍະບູລີ ແລະ ພະແນກວັດທະນະທຳ ແລະ ກິລາ, ພະແນກຖະແຫຼງຂ່າວ, ສື່ມວນຊົນ ແລະ ພະແນກທ່ອງທ່ຽວຂອງແຂວງກວາງນິງ. ນອກຈາກນັ້ນ, ແຂວງກວາງນິງຍັງໄດ້ສະເໜີໃຫ້ແຂວງໄຊຍະບູລີນຳເອົາຜະລິດຕະພັນທີ່ເປັນເອກະລັກຂອງແຂວງໄປວາງສະແດງ ແລະ ຂາຍໃນແຂວງກວາງນິງ, ມີການຈັດງານຕະຫຼາດນັດ, ເຊິ່ງທາງແຂວງກວາງນິງຈະໄດ້ອຳນວຍຄວາມສະດວກທາງດ້ານສະຖານທີ່ໃຫ້ວາງສະແດງ ແລະ ບັນຫາອື່ນໆ. ການໄປທັດສະນະແລກປ່ຽນບົດຮຽນຂອງແຂວງໄຊຍະບູລີຢູ່ນະຄອນຮາລອງ ແຂວງກວາງນິງໃນຄັ້ງນີ້ ແມ່ນມີຄວາມໝາຍຄວາມສຳຄັນ ແລະ ຮັບໄດ້ຜົນປະໂຫຍດຫຼາຍຢ່າງ, ເປັນຕົ້ນແມ່ນດ້ານວັດທະນະທຳ, ດ້ານການທ່ອງທ່ຽວ ແລະ ການພັດທະນາພື້ນຖານໂຄງລ່າງຕ່າງໆ. ແຕ່ສິ່ງສຳຄັນ ແລະ ປະເສີດທີ່ສຸດ ແມ່ນຄວາມສາມັກຄີຮັກແພງທີ່ເປັນມູນເຊື້ອຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສສ ຫວຽດນາມ ຍັງໝັ້ນຄົງທະນົງແກ່ນ ແລະ ຍັງຍືນຍົງຕະຫຼອດໄປ.